ດຖະສາດແບບງ່າຍໆ. ທະນາຄານ ແຕ່ບັນຊີເງິນຝາກປະຢັດ ຮອດໃບສັ່ງຈ່າຍເງິນ. ເຄັດລັບຂອງທະນາຄານ. ທະນາຄານແມ່ນສະຖາບັນການເງິນທີ່ໂຄສະນາວ່າຈະໃຫ້ຄວາມປອດໄພ ແລະ ເນັ້ນໜັກວ່າເປັນຜູ້ໃຫ້ໂອກາດສຳລັບການຝາກເງິນ. ຜົນກໍຄືບາງຄົນຍັງຄົງຄິດວ່າທະນາຄານເກັບເງິນໄວ້ໃນຫ້ອງທີ່ລັອກປະຕູແໜ້ນໜາ, ເກັບໄວ້ໃຫ້ປອດໄພຈົນກວ່າຜູ້ຝາກຕ້ອງການເງິນຄືນ. ນີ້ແມ່ນຄວາມຄິດທີ່ຜິດ. ແນ່ນອນ, ທ່ານສາມາດໃຊ້ທະນາຄານເປັນບ່ອນເກັບມ້ຽນເງິນ. ທ່ານນຳເງິນໄປຝາກ, ນາຍທະນາຄານຂຽນຈຳນວນເງິນເຂົ້າໃນບັນຊີ, ກຳນົດອັດຕາດອກເບ້ຍ ແລະ ຈະຈ່າຍເງິນທັງໝົດຄືນໃນເວລາທີ່ທ່ານຕ້ອງການ ຫຼື ເມື່ອສັນຍາຝາກປະຢັດສິ້ນສຸດລົງ. ແມ່ນຫຍັງ? ນີ້ໝາຍວ່າປຶ້ມຝາກເງິນປະຢັດແມ່ນສັນຍາຝາກປະຢັດບໍ? ແມ່ນແລ້ວ. ນີ້ແມ່ນຫຼັກການຂອງທຸລະກິດສິນເຊື່ອ. ເຊັ່ນ, ບຸກຄົນເຮັດສັນຍາຝາກປະຢັດກັບທະນາຄານ, ໝາຍວ່າລາວສັນຍາວ່າຈະນຳເງິນທີ່ໄດ້ທ້ອນມາໃຫ້ທະນາຄານຮັກສາໄວ້ໃຫ້ເປັນໄລຍະເວລາທີ່ແນ່ນອນ, ກໍຈະໄດ້ຜົນຕອບແທນເປັນດອກເບ້ຍ, ຫຼື ເວົ້າອີກຢ່າງໜຶ່ງແມ່ນຜູ້ຝາກເງິນເອົາເງິນໃຫ້ທະນາຄານຢືມນັ້ນເອງ. ຜູ້ຝາກໄດ້ຮັບປຶ້ມຝາກເງິນປະຢັດເປັນຫຼັກຖານໃນການເຮັດສັນຍາ ແລະ ທະນາຄານກໍໄດ້ຮັບເງິນໄປ. ນີ້ແມ່ນທຸລະກິດທີ່ມີການດຳເນີນກັນເປັນພັນໆຄັ້ງຕໍ່ມື້. ເງິນຈຳນວນໜ້ອຍເຫຼົ່ານີ້ລວມເຂົ້າກັນຈະກາຍເປັນເງິນຈຳນວນຫຼວງຫຼາຍ, ແຕ່ເງິນນີ້ເອົາໄປເຮັດຫຍັງ? ທະນາຄານເອົາເງິນນີ້ໃຫ້ຜູ້ອື່ນຢືມຕໍ່, ເຊັ່ນ ໃຫ້ເຈົ້າຂອງເຮືອຊື້ເຮືອລຳໃໝ່, ນີ້ເອີ້ນວ່າທະນາຄານໃຫ້ເງິນກູ້ແກ່ເຈົ້າຂອງເຮືອ. ບັດນີ້ເຈົ້າຂອງເຮືອໃຊ້ເຮືອຫາເງິນ, ຫາຈົນໄດ້ພໍທີ່ຈະໃຊ້ທະນາຄານຄືນຕາມໄລຍະເວລາທີ່ກຳນົດໄວ້. ແຕ່ຕ້ອງໃຊ້ຄືນຫຼາຍກວ່າທີ່ໄດ້ຢືມມາ, ເພາະຕ້ອງຈ່າຍດອກເບ້ຍ. ນີ້ແມ່ນວິທີທີ່ທະນາຄານໄດ້ເງິນທີ່ຢືມຈາກຜູ້ຝາກຄືນມາ, ບວກກັບເງິນດອກເບ້ຍທີ່ພໍໃຫ້ສາມາດຈ່າຍດອກເບ້ຍແກ່ຜູ້ທີ່ເອົາເງິນມາຝາກທະນາຄານໄດ້. ໃນເມື່ອສັນຍາຄົບກຳນົດ, ຜູ້ຝາກຈະໄດ້ຮັບເງິນຄືນພ້ອມດ້ວຍດອກເບ້ຍ. ຫຼັກການພື້ນຖານຂອງທະນາຄານແມ່ນເປັນຜູ້ໂຮມເງິນແລ້ວເອົາໃຫ້ຜູ້ອື່ນຢືມຕໍ່. ເພື່ອໃຫ້ໂຮມເງິນໄດ້, ທະນາຄານກໍຕ້ອງຈ່າຍດອກເບ້ຍ ແລະ ກໍຕ້ອງເກັບດອກເບ້ຍນຳຜູ້ທີ່ຢືມເງິນຈາກທະນາຄານ. ຖ້າບໍ່ແມ່ນເພື່ອລະບົບນີ້, ບາງທີບໍລິສັດໃຫຍ່ໆຄືຊິບໍ່ມີເງິນດຳເນີນກິດຈະການ. ພວກເຂົາຕ້ອງການເງິນຫຼາຍເກີນກວ່າທີ່ຄົນດຽວສາມາດຕອບສະໜອງໄດ້, ແຕ່ທະນາຄານສະໜອງໃຫ້ໄດ້. ໂຮງງານກໍຈະຜະລິດສິນຄ້າເພື່ອສ້າງລາຍໄດ້ໃຫ້ພໍຈ່າຍຄືນເງິນກູ້ພ້ອມດ້ວຍດອກເບ້ຍ. ຖ້າທ່ານເປັນຄົນທີ່ເບິ່ງແລ້ວຄືຈະສາມາດຈ່າຍເງິນທີ່ຢືມຄືນໄດ້, ທະນາຄານກໍຈະອະນຸມັດເງິນກູ້ ຫຼື ສິນເຊື່ອໃຫ້ແກ່ທ່ານ. ທ່ານສາມາດໃຊ້ເງິນກູ້ເຊັ່ນ ຊື້ລົດ, ແຕ່ລົດທີ່ຊື້ຈະຍັງບໍ່ເປັນຂອງທ່ານແທ້, ມັນຍັງເປັນຂອງທະນາຄານຈົນກວ່າທ່ານຈະໃຊ້ໜີ້ໝົດ. ນີ້ແມ່ນຄວາມປອດໄພທີ່ທ່ານຈະຕ້ອງໃຫ້ກັບທະນາຄານເພື່ອຮັບປະກັນວ່າ ທ່ານຈະບໍ່ຂັບລົດຫາຍໜ້າໜີໄປເລີຍ ຫຼື ຂາຍລົດໃຫ້ຜູ້ອື່ນ. ດັ່ງນັ້ນ, ເວລາທ່ານຂັບລົດ, ທ່ານຈະຮູ້ສຶກວ່າມີຜູ້ອື່ນນັ່ງຢູ່ນຳ ຈົນກວ່າຈະຈ່າຍເງິນກູ້ຄືນໝົດ. ຜູ້ອື່ນນັ້ນກໍຄືທະນາຄານຫັ້ນແລ້ວ. ນີ້ບໍ່ແມ່ນເງິນ, ແຕ່ມັນມີຄ່າເປັນເງິນ. ຖ້າໃຜຜູ້ໜຶ່ງຈ່າຍເງິນໃຫ້ທະນາຄານ, ທະນາຄານອອກເອກະສານສະເພາະໃຫ້ລາວ. ຖ້າລູກຄ້າເຊັນເອກະສານເຫຼົ່ານີ້, ໝາຍວ່າລາວມອບສິດໃຫ້ທະນາຄານເບີກຈ່າຍເງິນຈຳນວນນັ້ນໃຫ້ຜູ້ອື່ນ ຫຼື ສົ່ງເງິນເຂົ້າບັນຊີຜູ້ອື່ນ. ທະນາຄານກວດເບິ່ງວ່າມີເງິນໃນບັນຊີພໍຈ່າຍໃຫ້ຜູ້ຖືເຊັກຫຼືບໍ່, ແຕ່ເປັນໄປໄດ້ທີ່ລູກຄ້າໄດ້ຮັບອະນຸມັດ ໃຫ້ຖອນເງິນເກີນບັນຊີ, ໝາຍວ່າລາວໄດ້ເງິນກູ້. ທະນາຄານຈະຮັບເຊັກໃບນັ້ນ ກໍຕໍ່ເມື່ອມີເງິນໃນບັນຊີພຽງພໍ ຫຼື ລູກຄ້າໄດ້ເງິນກູ້. ໂດຍໃຊ້ວິທີນີ້, ເອກະສານຂອງທະນາຄານກາຍເປັນເງິນຊະນິດໜຶ່ງ, ຊຶ່ງເອີ້ນກັນວ່າການໂອນເງິນ. ນີ້ຢືນຢັນສິ່ງທີ່ໄດ້ເວົ້າ. ເງິນໝາຍເຖິງສິນເຊື່ອທີ່ອີງໃສ່ຄວາມເຊື່ອໝັ້ນວ່າຈະຮັກສາສັນຍາໃນການຈ່າຍເງິນຄືນ. ນີ້ແມ່ນແບບຟອມສັນຍາທີ່ປອດໄພເປັນພິເສດ, ຊຶ່ງເອີ້ນວ່າໃບສັ່ງຈ່າຍເງິນ. ລູກໜີ້ ຫຼື ຜູ້ຕິດໜີ້ສັນຍາຈະຈ່າຍເງິນຄືນຄົບຈຳນວນຕາມກຳນົດເວລາ. ບ່ອນທີ່ຈ່າຍເງິນໂດຍປົກກະຕິແມ່ນທະນາຄານ ແລະ ພາຍໃນຂອບເຂດວຽກງານທຸລະກິດສິນເຊື່ອ, ທະນາຄານຈະຮັບຊື້ທຸກໆສັນຍາທີ່ເປັນປະເພດໃບສັ່ງຈ່າຍເງິນນີ້ ແລະ ເອກະສານທີ່ມີຄ່າເປັນເງິນນີ້ມີບົດບາດສຳຄັນໃນການຄ້າສາກົນ. ສຳລັບໃບສັ່ງຈ່າຍເງິນນັ້ນ ບໍ່ຈຳເປັນຕ້ອງມີການຈ່າຍເງິນຈົນກວ່າສິນຄ້າທີ່ສັ່ງໄດ້ມາເຖິງບ່ອນທີ່ກຳນົດໄວ້, ເຊັ່ນ ເຖິງທ່າເຮືອ. ເຊັກ ຫຼື ໃບສັ່ງຈ່າຍເງິນກໍຄືກັບເງິນກູ້. ທະນາຄານພິຈາລະນາຄວາມປອດໄພກ່ອນເຊັນ. ຖ້າຈະໃຫ້ເງິນກູ້ເພື່ອປຸກເຮືອນ, ຕ້ອງເບິ່ງວ່າເງິນນັ້ນໃຊ້ຈ່າຍສົມເຫດສົມຜົນຫຼືບໍ່. ນີ້ໝາຍເຖິງກວດເບິ່ງວ່າຈະໄດ້ເງິນນັ້ນຄືນຫຼືບໍ່ ແລະ ມີເງິນຈ່າຍດອກເບ້ຍບໍ່, ເພື່ອປ້ອງກັນເຫດການທີ່ອາດເກີດຂຶ້ນ ເຊັ່ນ ຜູ້ທີ່ຢືມເສຍຊີວິດກ່ອນຈະຈ່າຍເງິນຄືນ. ທະນາຄານຈຶ່ງໄດ້ຮຽກຮ້ອງໃຫ້ລະບຸໄວ້ໃນເອກະສານວ່າ ເຮືອນເປັນຂອງທະນາຄານ ຈົນກວ່າຜູ້ກູ້ຢືມໄດ້ຈ່າຍເງິນຄືນໝົດ. ນັ້ນຄືຄວາມປອດໄພຂອງທະນາຄານ. ທຸລະກິດປະເພດນີ້ເອີ້ນວ່າທຸລະກິດຈຳນອງ. ທັງໝົດນີ້ໝາຍວ່າ ຄວາມໝັ້ນຄົງປອດໄພຂອງທະນາຄານແມ່ນເລື່ອງຂອງການຄັດເລືອກລູກຄ້າຢ່າງລະມັດລະວັງ ແລະ ຈຸດປະສົງຂອງການກູ້ຢືມຫຼາຍກວ່າເລື່ອງຂອງປະຕູ ແລະ ຕູ້ເຊັບທີ່ແໜ້ນໜາ.